ປກສ ເມືອງສາລະຄາມ ກວດພົບໃບກະທ່ອມ 60 ກິໂລກຣາມ ຢູ່ບໍລິເວນແຄມຂອງ, ສ່ວນເຈົ້າຂອງຫຼົບໜີ. ຂ່າວເມືອງສາລະຄາມ ແຂວງວຽງຈັນ ລາຍງານວ່າ ວັນທີ 8 ມິຖຸນາ 2026 ທີ່ກອງບັນຊາການ ປກສ ເມືອງ ຈັດພິທີຈູດທຳລາຍໃບກະທ່ອມ ໂດຍການເຂົ້າຮ່ວມຂອງທ່ານ ພອນເພັດ ອຸດົມມີໄຊ ຮອງປະທານຄະນະກຳມະການປົກຄອງເມືອງ, ທ່ານ ພັນໂທ ບົວຂາວ ກຸດແກ້ວ ສະມາຊິກສະພາປະຊາຊົນແຂວງວຽງຈັນ ປະຈຳເຂດເລືອກຕັ້ງເມືອງສາລະຄາມ, ຫົວໜ້າກອງບັນຊາການ ປກສ ເມືອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃບກະທ່ອມທີ່ນຳມາຈູດທຳລາຍໃນຄັ້ງນີ້ ມີທັງໝົດສອງກະສອບ, ລວມນ້ຳໜັກ 60 ກິໂລກຣາມ, ເຊິ່ງໄດ້ມາຈາກການເຄື່ອນໄຫວວຽກງານວິຊາສະເພາະຂອງກຳລັງ ປກສ ເມືອງ ສົມທົບກັບກຳລັງກອງຮ້ອຍຊາຍແດນ 321 ຕາມລຳແມ່ນ້ຳຂອງ ໃນຄັ້ງວັນທີ 14 ພຶດສະພາ 2026 ທີ່ຜ່ານມາ, ກວດພົບສິ່ງຜິດກົດໝາຍຢູ່ບໍລິເວນແຄມຂອງເໜືອບ້ານຜາລາດ ເມືອງສາລະຄາມ. ຈາກການສັນນິຖານເບື້ອງຕົ້ນຄາດວ່າ ມີກຸ່ມຄົນບໍ່ດີພາຍໃນໄດ້ລັກນຳເຂົ້າຈາກຕ່າງປະເທດ ໂດຍນຳໃຊ້ເຮືອຈັກລຳລຽງຂ້າມຕາມລຳແມ່ນ້ຳຂອງ ເພື່ອນຳມາຈຳໜ່າຍຢູ່ພາຍໃນເມືອງ, ແຕ່ພົບການເຄື່ອນໄຫວຂອງເຈົ້າໜ້າທີ່ ຈຶ່ງໄດ້ເອົາຕົວຫຼົບໜີໄປ, ຈຶ່ງບໍ່ສາມາດນຳຕົວຜູ້ກະທຳຜິດມາດຳເນີນຄະດີ.